ອ້າວ ພີ່ນ້ອງ ເປີດຄລິບມາກໍມາພົບພໍ້ກັບຊ່ອງພະຍາມົນຄົນບ້ານເຫຼົ່າໜາດຄືເກົ່າ ຫຼືວ່າມົນບ້ານນາພີ່ນ້ອງ. ຕອນນີ້ກໍເປີດຄລິບຢູ່ທີ່ບ້ານເຫຼົ່າໜາດ ເມືອງຈຳພອນ ແຂວງສະຫວັນນະເຂດ. ອັນນີ້ເປັນບ້ານເຫຼົ່າໜາດເດີພີ່ນ້ອງ ບ້ານເກີດເນາະ. ອັນນີ້ກໍເປັນຫ້າງຮ້ານຄ້າຂາຍເນາະ. ນີ້ ຕອນນີ້ເຮົາກໍມາຢູ່ທີ່ບ້ານເຫຼົ່າໜາດພີ່ນ້ອງ ມາເບິ່ງຮ້ານຂາຍຂອງຊຳ ຫຼືວ່າຮ້ານເກົ່າຮ້ານແກ່ຕັ້ງແຕ່ບ້ານເຫຼົ່າໜາດຕັ້ງເນາະ. ອັນນີ້ກໍເປັນປ້າວິນ ໄປໃສປ້າວິນ? ຊິໄປໃສອັນນັ້ນ? ໄປໃສ ໄປໃສຕໍ່ບາດນີ້? ຂ້ອຍບໍ? ມີສະຫວັນບໍ່? ຊິເມືອສະຫວັນໄດ໋ບາດນີ້. ໄປສະຫວັນກ່ອນເນາະ. ຊິເມືອສະຫວັນ ຊິໄປກຸງເທບບາດນີ້. ແລ້ວບຸນແລ້ວຊິໄປກຸງເທບ ໄປຫາທຳງານແລ້ວບາດນີ້. ກິນແລ້ວ ກິນເຂົ້າແລ້ວ. ຢູ່ໃສ? ຢູ່ວັດພຸ້ນແລ້ວ. ກິນແລ້ວ. ມາລັດລົດພໍດີ. ລັດລົດ. ມາລັດເມືອ. ລັດລົດເມືອ. ລົດຈະມາເຕັມຢູ່. ຈັກໜ້ອຍເຂົາກໍອອກມາ. ຕອນນີ້ອອກມາ. ຕອນນີ້ເຮົາກະເຂົ້າມາທີ່ຮ້ານເພິ່ນເນາະ. ໂອ້ຍ ຂໍອະນຸຍາດແດ່ເດີ ມາຮ້ານກ່ອນເດີ. ມາໂລດແຫຼະ. ອໍ ແຕ່ຢາກໃຫ້ຄົນທາງອາເມລິກາເບິ່ງ ທາງຫວຽດນາມເບິ່ງ ເຂົາກໍຖາມຫາເຈົ້າຢູ່ໃດ໋ ເຂົາເຫັນກໍໄດ້. ຫວຽດນາມນະ. ບັກເຊີນ. ເປັນທະຫານຢູ່ໃນນີ້ແຕ່ກີ້. ມັນເປັນທະຫານແລ້ວມາຢູ່ໃນໂຮງຮຽນນີ້. ຂ້ອຍ ແຕ່ຄາວແຕ່ກີ້ ຂ້ອຍກໍຊິໄດ້ລົງຄລິບລົງຫຍັງໃຫ້ລາວເບິ່ງ. ປ້າພັງ ປ້າພັງນະ ປ້າພັງຫັ້ນນະ ລາວອະ. ລາວກໍເຖົ້າແລ້ວໃດ໋ ຄົນຫວຽດນາມ. ແລ້ວກໍອັນຖ່າຍຮູບມາ ທຸກຄົນກໍຮູ້ໝົດ. ລາວກໍ ລາວໄດ້ໜັງສືລາວໃດ໋. ໄດ້ພາສາລາວໃດ໋ລາວ. ໄດ້ພາສາລາວ. ເວົ້າເປັນພາສາລາວ. ຂຽນກໍຍັງໄດ້ ອ່ານກໍໄດ້. ມັນຢູ່ໃນນີ້ ມັນມາເປັນນາຍເຂົາຫວຽດຢູ່ໃນນີ້. ຫວຽດນາມ. ຫວຽດນາມ. ຂ້ອຍກໍວ່າມີແຕ່ປ້າພັງຫັ້ນແຫຼະ ຄົນເກົ່າຄົນແກ່ ລາວຂາຍເຄື່ອງຫັ້ນລະ. ເຄື່ອງລຸ້ນໃດກໍຂ້ອຍກໍໄດ້ກິນ ແຕ່ໃຫຍ່ມາກໍກິນນຳລາວແລ້ວວ່າ. ລາວເຮັດຫຍັງກໍຊື້ກິນວ່າ. ເຈົ້າ ຊື່ມັນນະ. ເປັນນາຍທະຫານຢູ່ໃນນີ້. ຄົນຫວຽດນາມເນາະ. ຄົນຫວຽດມາຢູ່ໃນນີ້ ແຕ່ກີ້ເຮັດເຮືອນຢູ່ໃນນີ້. ຢູ່ໃນນີ້ ກາງບ້ານເຮົານີ້. ຢູ່ໂຮງຮຽນເກົ່ານີ້. ລາວຖາມຫາວ່າ ອັນ ກົກຊຳຊາໃຫຍ່. ກົກຊຳຊາໃຫຍ່ ເຂົາກໍບັກ. ກົກຊຳຊາໃຫຍ່ ໄປຖ່າຍໃຫ້ເບິ່ງແດ່ ລາວວ່າ. ກົກຊຳຊາໃຫຍ່ ເພິ່ນຈື່ ເພິ່ນເວົ້າ. ເພິ່ນຈື່ແລ້ວ ເຂົາບັກຖິ້ມແລ້ວ. ກົກຊຳຊາໃຫຍ່ໃນຫົນທາງນີ້. ນີ້ ສາມແຍກບ້ານເຮົານີ້. ສາມແຍກບ້ານເຮົານີ້. ອໍ ເປັນບັນຍາກາດແບບນີ້ພີ່ນ້ອງເອີຍ. ຮ້ານ ຈື່. ລາວເຂົ້າເດ້ ລາວເຂົ້າ ເຮົາເຮັດເດ້ ໃຫ້ເບິ່ງແດ່ ເຂົາມ້າງໜີແລ້ວ ຂ້ອຍວ່າ. ອໍ ເຈົ້ານີ້ຢູ່ຜູ້ດຽວວະ ຢູ່ນີ້ນະ ຂາຍຂອງ? ຢູ່ຜູ້ດຽວ. ຂາຍເຄື່ອງຢູ່ຜູ້ດຽວ. ລູກຫຼານເຂົາກໍຢູ່ເຮືອນເຂົາແຫຼະເນາະ. ເຂົາອອກໄປຢູ່ໜອງອີງໝົດ ລູກຂ້ອຍນະ. ອໍ ອີແຫຼມກັບອີເອນະ ລຸງນ້ຳນະ. ອີເອ ໂຮງສີໃຫຍ່ນະ ອີແຫຼມ. ຢູ່ໜອງອີງເນາະ ທາງເຂົ້າບ້ານເຮົາ. ທາງເຂົ້າບ້ານເຮົາ. ຄືຈັ່ງວ່າເປັນງຽບໆ ແຕ່ກີ້ຂ້ອຍຍັງນ້ອຍນະ. ຂ້ອຍຍັງນ້ອຍ ຂ້ອຍມາໃນເຮືອນເຈົ້າ ຄືຈັ່ງວ່າເປັນແບບຄຶກຄັກ. ແຕ່ກີ້ເສດຖະກິດມັນແບບໜຶ່ງເນາະ. ຄົນຊື້ຍາມຊິເພນຊິທ່ຽງຕອນເຊົ້າ ຄືວ່າຄົນເລາະຊື້ແຊວໆ. ຄືມື້ນີ້ກໍເປັນຢູ່ບໍ່ ຄືເກົ່າຢູ່ບໍ່? ບໍ່ ບໍ່ໄດ້ຄືເກົ່າປານໃດໃດ. ເລາະຊື້ເລາະກິນແນວກິນແນວໃດ. ບາງຄົນກໍວ່າໄປເຮືອນປ້າພັງ ເຮືອນປ້າພັງ ຊື້ແນວກິນ. ບັດມາເພິ່ນຊິຄືງຽບ ຄື ຫຼືວ່າມັນມີຫ້າງຮ້ານຫຼາຍບໍ່? ງຽບ. ມັນມີຮ້ານຫຼາຍເນາະ. ຫຼາຍແລ້ວ. ຮ້ານນ້ອຍຮ້ານໃຫຍ່ຂຶ້ນມາ. ເພາະວ່າຮ້ານແຕ່ດຶກດຳບັນກໍມີເຮືອນເຈົ້ານີ້ແຫຼ້ວ. ໝົດໃນບ້ານເຫຼົ່າໜາດ. ເຮືອນຂ້ອຍແຫຼະ. ເຮືອນເຈົ້າ ແລ້ວກໍເຮືອນແມ່ຄຳພູແຕ່ກີ້ເນາະ. ເຮືອນປ້າລັງ. ລາວກໍຢູ່ພຸ້ນແລ້ວ. ລາວກໍຢູ່ໜອງອີງ. ປ້າລັງກໍບໍ່ມີແຮງແລ້ວເດ້ ປ້າລັງກໍໄດ້. ຈ່ອຍແລ້ວ ຈ່ອຍໂຊ. ບໍ່ມີແຮງແລ້ວ. ເປັນເບົາຫວານ. ເຮົານີ້ແຫຼະບໍ່ໄດ້ເປັນເບົາຫວານ. ໄຄແດ່. ປ້າລັງນະ ລາວບໍ່ມີແຮງແລ້ວ. ເມື່ອຄືນນີ້ກໍໄປພັກໃນຮ້ານລາວ ແຕ່ວ່າບໍ່ໄດ້ຖ່າຍຄລິບຊ້ຳ. ໂອ້ຍ ບໍ່ສະບາຍ ລາວວ່າກິນເຂົ້າບໍ່ແຊບລາວ. ກໍເລີຍລົງໄປວັດ ໄປຫຼິ້ນບຸນ ເບິ່ງບຸນ. ຫ້າງຮ້ານກໍແບບນີ້ເນາະ. ຍາມມື້ແລງກໍບໍ່ໄດ້ເກັບລະຫວາ ອັດປະຕູກຶບລົງລະຫວາ. ກໍອັດແລ້ວ. ອັດປະຕູລົງ ແບບວ່າ ອັນທີ່ຫ້ອຍທີ່ຫຍັງນີ້ກໍຫ້ອຍຄືເກົ່າ. ດີແລ້ວ ບໍ່ໄດ້ຍ້າຍເນາະ. ບໍ່ໄດ້ຍ້າຍ. ບໍ່ໄດ້ຍ້າຍ. ອັນນີ້ກໍຢາງວອກຢາງວົງພີ່ນ້ອງ ເພິ່ນຢາກຊື້ຫຍັງເພິ່ນກໍມາ. ອັນນີ້ກໍສົ່ງ ຫຼືວ່າກາງເກງນີ້ແຫຼະພີ່ນ້ອງ ນີ້ເພິ່ນກໍຫ້ອຍໄວ້. ສະໄໝແຕ່ກີ້ເຮືອນເຈົ້າສູງປະມານພຽງຫົວເຂົ່າເນາະ ພຽງໜ້າແຂ້ງ. ເງິນເຈົ້າກໍຕົກປ່ອງຕົກຫຍັງໄປນຳແລ້ວຕະກີ້. ເຮືອນແມ່ສວຍ ເຮືອນຫຼັງນັ້ນຫັ້ນໃດ. ເອີ ກໍເຮືອນແມ່ສວຍແຫຼະ ຂ້ອຍມາຊື້ເອົາເຮືອນແມ່ສວຍ. ເອີ ຂ້ອຍກໍ ນີ້ ພຽງຫົວເຂົ່າເລີຍ ແຕ່ອີຕະເລີດຫຍັງນີ້. ຂ້ອຍເກີດມາຂ້ອຍກໍເຫັນໂລດໃດ ຂ້ອຍກໍວ່າເຮືອນເຈົ້າແລ້ວ. ບ່າວເຊີ ບ່າວຫຍັງເກາະ ມື້ກີ້ນີ້ນະ. ໂອ້ຍ ອັນຫວຽດນະບໍ່? ເອີ ມັນກະເຮືອນແມ່ສວຍນ້ອຍໆຢູ່ໃນນີ້ ຮູ້ຈັກໝົດແຫຼະແມ່ສວຍໝົດ. 40 ປີ 40 ປີໄດ້ເນາະ 40 ປີຄືຫຼັງເຮືອນເຈົ້າ. ປ່ອຍເນາະ ຫວຽດແກ້ວມັນມາຢູ່ 40 ປີ 50 ປີ ເຈົ້າຂາຍກ່ອນໝູ່. ເຈົ້າຂາຍເຄື່ອງກ່ອນໝູ່ ເຮືອນຂ້ອຍກໍຈຳໄດ້ ເຮືອນເຈົ້າພໍດີມັນສູງພໍພຽງໜ້າແຂ້ງແຫຼະ. ເອີ ມັນກະຫຼົ່ນຕາມປ່ອງກະເດ້ ຕາມທີ່ຊອກໃນປ່ອງກະເດ້ ເງິນເຈົ້າກໍຫຼົ່ນລົງ ເຈົ້າເອົາບໍ່ໄດ້ເຈົ້າກໍບໍ່ເອົາ. ເອີ ຂອງຢູ່ຂອງຂາຍຕະກີ້ ຄືຈັ່ງວ່າເຮືອນເຈົ້າຂາຍດີກວ່າໝູ່. ບໍ່ແລະ ບໍ່ໄດ້ຂາຍດີປານໃດນະ. ເອີ ຄືມື້ນີ້ບໍ່ໄດ້ຂາຍດີ ຄືມື້ນີ້ເນາະ ງຽບເຫງົາເນາະ. ອັນນີ້ກໍເປັນຮ້ານຂາຍເຄື່ອງປະພັງເນາະ ຮ້ານຂາຍເຄື່ອງປະພັງ ພີ່ນ້ອງເຫັນ ພີ່ນ້ອງທາງເມືອງນອກເມືອງນາ ຫຼືວ່າພີ່ນ້ອງທາງຫວຽດນາມເຫັນກະຄອມເມັນເຂົ້າມາ ພີ່ນ້ອງມາທັກຖາມກໍໄດ້ເດີ. ຕິດຕໍ່ນຳຊ່ອງພໍ່ໃຫຍ່ມົນຄົນເລົ່າໜາດກໍໄດ້. ເພາະວ່າພໍ່ໃຫຍ່ມົນຄົນເລົ່າໜາດກໍເປັນຄົນຢູ່ພື້ນທີ່ນີ້ ຢູ່ບ້ານນີ້ແຫຼະພີ່ນ້ອງ. ກະວ່າແຕ່ລົງຄລິບລົງຫຍັງກໍເຫັນຄົນຫວຽດນາມແຫຼະ ຕະກີ້ເພິ່ນມາຢູ່ ຄາວຕະກີ້ເນາະ 40 ປີເນາະ. ເພິ່ນມາຢູ່ນີ້ ແຕ່ວ່າເພິ່ນບອກວ່າລຸ້ນເພິ່ນນະໄປເບິດແລ້ວ ເສຍຊີວິດເບິດແລ້ວ. ເພິ່ນວ່າໃດ ເຫຼືອແຕ່ເຮົານີ້ ລາວວ່າ. ຄົນຫວຽດນະ. ເອີ ເຂົາກໍເລີຍວ່າຮູ້ຢູ່ປະພັງວ່າ. ເອີ ຮູ້ແລ້ວ. ເອົາ ຂອບອົກຂອບໃຈຫຼາຍໆເດີປ້າເດີ. ເຮົາກໍຊິເມືອພຸ້ນໃດ ເມືອກຸງເທບພຸ້ນໃດ. ເມືອກຸງເທບບໍ່? ເອີ ໄປທຳງານຢູ່ພຸ້ນໃດ ຂ້ອຍຢູ່ພຸ້ນ. ຂ້ອຍຢູ່ໝ່ອງທຳງານພຸ້ນແລ້ວ ກຸງເທບພຸ້ນແລ້ວ. ເອີ ໄປທຳງານກຸງເທບ. ຂ້ອຍໄປຕັ້ງແຕ່ອາຍຸ 18 ປີ ຂ້ອຍໄປຢູ່ 30 ປີແລ້ວຢູ່ກຸງເທບນະ. ຢູ່ 30 ປີແລ້ວກຸງເທບນະ ຂ້ອຍມາແລ້ວ ບ້ານເຮືອນບ້ານເຮົາແລ້ວ ເອີ ວ່າແຕກຕ່າງ ຄືຫອມຄືຫຍັງເຂົ້າ. ເອີ ແຕກຕ່າງເຂົ້າແລ້ວບັດນີ້. ເອີ ໄປກັບກ່ອນ. ເອີ ຂໍຂອບອົກຂອບໃຈຫຼາຍໆ. ຕອນນີ້ເຮົາກໍເດີນອອກຈາກຮ້ານເນາະ ຈາກຮ້ານຂາຍຂອງຊຳ ທີ່ບ້ານເລົ່າໜາດ ເມືອງຈຳພອນ ແຂວງສະຫວັນນະເຂດ. ເປັນຮ້ານນີ້ກໍ ເພິ່ນຊິຂາຍກ່ອນໝູ່ກ່ອນພວກ ທີ່ບ້ານເລົ່າໜາດຕັ້ງ 40 ປີກ່ອນພີ່ນ້ອງ ເພິ່ນຂາຍມາແຕ່ດົນໆເນາະ. ພວກຊາວຕ່າງຊາດມາແຕ່ກີ້ເນາະ ພວກຫວຽດ ພວກແກວເນາະ ເຂົາເອີ້ນແຕ່ກີ້ ພວກຫວຽດ ພວກອັນນ່າ ມາຊ່ອຍຄົນ ຫຼືວ່າມາຊ່ອຍຄາວແຕ່ກີ້ເນາະ ກໍມາຢູ່ນີ້ແຫຼະ ກໍຮູ້ຈັກກັນ. ສະບາຍດີ ຊິໄປໃສ? ຢູ່ໃນເຮືອນນີ້ແຫຼະ. ເຊົາແລ້ວຂາຍຕະຫຼາດນ້ອຍນະ? ຍັງ ມື້ອື່ນໄປ. ໂອ້ ມື້ນີ້ບຸນເນາະ. ບຸນ ເຂົາກໍເລີກບຸນ. ເອີ ຂາຍຕະຫຼາດນ້ອຍແຫຼະ ຢາກສະບາຍ ໄປຄືມື້ ເຫຼືອກິນກໍຂາຍ ເຫຼືອຂາຍກໍກິນ. ຕອນນີ້ເຮົາກໍເດີນມາທີ່ຄຸ້ມບ້ານນ້ອຍ ຄຸ້ມແມ່ ຄຸ້ມເຖົ້າແມ່ເນາະ. ເຖົ້າແມ່ກໍເກີດຢູ່ນີ້ ຫຼືວ່າຢູ່ຄຸ້ມນີ້ແຫຼະພີ່ນ້ອງ ໄປທີ່ເຮືອນມູນເຮືອນມັງ. ຊິຮູ້ທາງເຂົ້າຢູ່ບໍ່ບັດນີ້? ຈື່ຢູ່ບໍ່ທາງເຂົ້າ? ເດ້ທາງເຂົ້າ ບ້ານເຮືອນກໍຫອມໆ. ທາງເຂົ້າເຮືອນເຖົ້າແມ່ເນາະ ເຮືອນມູນມັງມໍລະດົກເພິ່ນ ແມ່ກໍເພິ່ນກໍຈາກໄປແລ້ວແຫຼະ. ອັນນີ້ກໍເປັນເຮືອນນ້າສາວ ເຮືອນປ້າເຮືອນລຸງພີ່ນ້ອງ. ເອົ້າ ໃສວ່າອ້າຍໝື່ນມານີ້? ໃສຊູວ່າອ້າຍໝື່ນມານີ້? ຊູມີຄົນຢູ່ເຮືອນຢູ່ບໍ່ນີ້? ເອີ ໃສວ່ານ້າບ່າວໝື່ນມານີ້? ເຮືອນໃຜເກາະ? ເຮືອນຫຼັງໃດ? ລຸງໝື່ນນະໃດ? ທາງຜູ້ບໍ່? ລົດລາວຈອດໃສຊັ້ນ? ອັນນີ້ບໍ່ລົດລາວນະ? ເອີ ລາວເຂົ້າທາງນີ້. ຮືອນມູນມັງຂອງເຖົ້າແມ່ເພິ່ນ ລູກຫຼານບ້ານລາວນາ. ບັນຍາກາດ ລົດ ຈັກໄປໃສເລີຍ ລົດກໍໄດ້ ເຈົ້າຂອງລົດກໍໄດ້. ໄປທາງໃດລະ? ຈອດລົດໄວ້ລະໄປໃສລະ? ສະບາຍດີ ສະບາຍດີ ຈຳໄດ້ບໍ່ນີ້? ໄດ້ ໄດ້ ໄດ້. ເອີ ໄດ້. ເອີ ມົນແລ້ວເນາະ. ເອີ ໄອ້ມື້ມາຈອດລົດນີ້ ຍ່າງໄປທາງໃດລະ? ຈັກວ່າ ມາຈອດແຕ່ເຫິງແລ້ວ. ເຫິງເຕີບແລ້ວ. ໄປທາງໃດເນາະເພິ່ນ? ມັນເລີກບຸນແລ້ວ ມັນໄປທາງໃຜທາງມັນເດ້ ຊິເມືອໄດ້ບັດນີ້. ແມ່ນລະ. ຈັກລາວໄປທາງໃດ ໂທວ່າມາພີ້ເດີ ເຮືອນແມ່ເຖົ້າພີ້ເດີ. ມາສະຫວັນບໍ່? ເອີ ມາສະຫວັນລະບັດນີ້ ກັບເມືອສະຫວັນ ເມືອກຸງເທບແລ້ວ. ເອີ ຫາເຮັດວຽກງານໃຜມັນແລ້ວ ແລ້ວບຸນແຫຼະ. ແມ່ນ ມາຫຼິ້ນບ້ານ. ມາຫຼິ້ນບ້ານ ມາລະຄາວ. ເອີ ວຽກງານຢູ່ພຸ້ນ. ເອີ ແລ້ວບໍ່ເຫັນເພິ່ນເນາະ. ເອົາ ພີ່ນ້ອງ ມາເຖິງນີ້ກໍຈະໄດ້ຂໍຈົບຄລິບໄວ້ກ່ອນ. ຖ້າຊື່ນຊອບກໍກົດໄລ ກົດແຊ ກົດຊັບສະໄຄຣບນຳພີ່ນ້ອງ ຈະບໍ່ພາດຄລິບໃໝ່ໆ ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ. ໄປແລ້ວພີ່ນ້ອງ ພົບກັນໃໝ່ຄລິບໜ້າ ບາຍບາຍ.